ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພຸດ ວັນທີ 3 ມິຖຸນາ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ນາຍົກຮ່ວມປູກຕົ້ນໄມ້ຢູ່ເຂດເສດຖະກິດພິເສດບຶງທາດຫຼວງ ໂອກາດວັນປູກຕົ້ນໄມ້ແຫ່ງຊາດ. ວັນທີ 1 ມິຖຸນາ 2026 ທີ່ເຂດເສດຖະກິດພິເສດບຶງທາດຫຼວງ ນະຄອນຫຼວງວຽງຈັນ ຈັດກິດຈະກຳປູກຕົ້ນໄມ້ເພື່ອສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ແລະ ວັນເດັກນ້ອຍສາກົນຄົບຮອບ 102 ປີ ພາຍໃຕ້ຄຳຂວັນ ສາຍໃຈ ລາວ-ຈີນ ມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍພັນລະຍາ, ລັດຖະມົນຕີ, ຮອງລັດຖະມົນຕີ, ບັນດາການນຳນະຄອນຫຼວງວຽງຈັນ, ທ່ານ ຫວງ ກົວຜິງ ປະທານບໍລິສັດ ລາວທາດຫຼວງ ລົງທຶນພັດທະນາຈຳກັດ ພ້ອມດ້ວຍຜູ້ຕາງໜ້າຈາກຂະແໜງການຕ່າງໆເຂົ້າຮ່ວມ. ໃນໂອກາດນີ້, ທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີ, ຮອງປະທານ ທັງເປັນຜູ້ປະຈຳການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໄດ້ກ່າວວ່າ ພັກ ແລະ ລັດຖະບານໄດ້ກຳນົດເອົາວັນທີ 1 ມິຖຸນາຂອງທຸກປີ ເປັນວັນປູກຕົ້ນໄມ້ແຫ່ງຊາດ ນັບແຕ່ປີ 1980 ເປັນຕົ້ນມາ, ເຊິ່ງກົງກັບວັນເດັກນ້ອຍສາກົນ. ທັງນີ້ເພື່ອປູກຝັງຈິດສຳນຶກໃຫ້ອະນຸຊົນ, ເຍົາວະຊົນ ແລະ ປະຊາຊົນທຸກຊັ້ນຄົນ ໃຫ້ເຫັນເຖິງຄຸນຄ່າ ແລະ ຄວາມສຳຄັນຂອງປ່າໄມ້ ທີ່ເປັນພື້ນຖານສຳຄັນຕໍ່ການດຳລົງຊີວິດ, ການຮັກສາລະບົບນິເວດ ແລະ ການຮັບມືກັບການປ່ຽນແປງສະພາບດິນຟ້າອາກາດ, ການອະນຸລັກ ແລະ ຟື້ນຟູພື້ນທີ່ສີຂຽວ ບໍ່ແມ່ນໜ້າທີ່ຂອງພາກລັດພຽງຝ່າຍດຽວ, ແຕ່ເປັນຄວາມຮັບຜິດຊອບ ແລະ ການມີສ່ວນຮ່ວມກັນຂອງທຸກພາກສ່ວນໃນສັງຄົມ ເພື່ອເປັນກຳລັງສຳຄັນໃນການປົກປັກຮັກສາສິ່ງແວດລ້ອມ ແລະ ພັດທະນາຕາມທິດສີຂຽວແບບຍືນຍົງ. ກິດຈະກຳໃນຄັ້ງນີ້ໄດ້ສະແດງເຖິງຄວາມຮ່ວມມືອັນດີງາມລະຫວ່າງສອງຊາດລາວ-ຈີນ, ເຊິ່ງເປັນການສະເຫຼີມສະຫຼອງປີມິດຕະພາບລາວ-ຈີນ ໃນໂອກາດຄົບຮອບ 65 ປີ ແຫ່ງການສ້າງຕັ້ງສາຍພົວພັນການທູດລາວ-ຈີນ ແລະ ຍັງເປັນການສະເຫຼີມສະຫຼອງວັນສິ່ງແວດລ້ອມແຫ່ງຊາດຄົບຮອບ 27 ປີ ແລະ ວັນສິ່ງແວດລ້ອມສາກົນຄົບຮອບ 53 ປີ, ຢືນຢັນເຖິງຄວາມມຸ່ງໝັ້ນຂອງທຸກພາກສ່ວນ ໃນການຮ່ວມກັນປົກປັກຮັກສາຊັບພະຍາກອນທຳມະຊາດ, ຮັກສາສິ່ງແວດລ້ອມ ແລະ ສ້າງອະນາຄົດສີຂຽວ ເພື່ອຄົນຮຸ່ນປັດຈຸບັນ ແລະ ຄົນຮຸ່ນຕໍ່ໄປ. ສຳລັບຕົ້ນໄມ້ທີ່ນຳມາປູກຢູ່ເຂດເສດຖະກິດພິເສດບຶງທາດຫຼວງໃນຄັ້ງນີ້ ມີຕົ້ນສາມສາຂະໜາດໃຫຍ່ 10 ຕົ້ນ, ທັງນີ້ເພື່ອເພີ່ມສີຂຽວ, ສ້າງສະພາບແວດລ້ອມທີ່ສົດໃສ ແລະ ປະກອບສ່ວນເຂົ້າໃນການພັດທະນາເຂດເສດຖະກິດພິເສດບຶງທາດຫຼວງ ໃຫ້ເປັນເຂດຕົວແບບຂອງການພັດທະນາທີ່ສົມດຸນລະຫວ່າງເສດຖະກິດ ແລະ ການອະນຸລັກສິ່ງແວດລ້ອມ. ໂຄງການພັດທະນາເຂດເສດຖະກິດພິເສດບຶງທາດຫຼວງ ແມ່ນໜຶ່ງໃນໂຄງການລົງທຶນຂະໜາດໃຫຍ່ທີ່ມີຄວາມສຳຄັນ. ການພັດທະນາໃນຂົງເຂດນີ້ ບໍ່ພຽງແຕ່ການສ້າງຕຶກອາຄານພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກທາງດ້ານທຸລະກິດ ແລະ ການບໍລິການທີ່ທັນສະໄໝເທົ່ານັ້ນ, ແຕ່ສິ່ງສຳຄັນທີ່ຂາດບໍ່ໄດ້ ແລະ ຖືເປັນທິດທາງຍຸດທະສາດກໍຄື ການພັດທະນາສີຂຽວທີ່ເປັນມິດຕໍ່ສິ່ງແວດລ້ອມ ບົນພື້ນຖານການເຕີບໂຕທາງເສດຖະກິດ. ການຈັດກິດຈະກຳປູກຕົ້ນໄມ້ຢູ່ເຂດເສດຖະກິດພິເສດບຶງທາດຫຼວງໃນຄັ້ງນີ້ ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນ ແລະ ຮ່ວມແຮງຮ່ວມໃຈກັນ ໃນການຈັດຕັ້ງຜັນຂະຫຍາຍນະໂຍບາຍສີຂຽວຂອງພັກ ແລະ ລັດຖະບານໃຫ້ເປັນຮູບປະທຳ ແລະ ຍັງເປັນການສ້າງສັນຍາລັກອັນດີງາມໃຫ້ແກ່ເຂດເສດຖະກິດພິເສດບຶງທາດຫຼວງ ເພື່ອກາຍເປັນຕົວເມືອງທັນສະໄໝ ແລະ ສີຂຽວທີ່ມີຄວາມຮົ່ມເຢັນ, ສວຍງາມ, ອາກາດບໍລິສຸດ ແລະ ສະພາບແວດລ້ອມທີ່ໜ້າຢູ່. ລັດຖະມົນຕີກະຊວງປ້ອງກັນປະເທດ ລົງຕິດຕາມຊົມການຈຳລອງຊ້ອມຮົບຕີພິເສດໄຕ້ຝຸ່ນ 2026. ວັນທີ 1 ມິຖຸນາ 2026 ທ່ານພົນເອກ ຄຳລ້ຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ພ້ອມກັບທ່ານ ເຊເກ ຊົດສະເກີ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະພັນຣັດເຊຍ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະ ໄດ້ລົງເຄື່ອນໄຫວຕິດຕາມ ແລະ ຊົມການຈຳລອງຫັດແອບຊ້ອມຮົບຕີພິເສດ ແບບກາງແຈ້ງ, ໂດຍສະເພາະແມ່ນການສູ້ຮົບໃນເຂດຕົວເມືອງ, ການໂຍນພົນທາງອາກາດ, ການນຳໃຊ້ອາວຸດປະຈຳກາຍຂອງທະຫານລາບ, ການປ້ອງກັນຜູ້ນຳຂັ້ນສູງ, ການນຳໃຊ້ໂດຣນ ແລະ ເຂົ້າໃນການຕໍ່ສູ້ຮົບ, ເຊິ່ງນາຍ ແລະ ພົນທະຫານທັງສອງຝ່າຍໄດ້ສະແດງຈຳລອງຮູບແບບການຝຶກເຂົ້າຕີ, ປະສານສົມທົບເຊິ່ງກັນ ແລະ ກັນ, ນຳໃຊ້ອາວຸດ, ຍຸດທະວິທີ, ພາຫະນະທີ່ທັນສະໄໝເຂົ້າໃນການຕໍ່ສູ້, ສາມາດບັນລຸໝາກຜົນຕາມແຜນການ ແລະ ຄາດໝາຍທີ່ວາງໄວ້. ຈາກນັ້ນ, ທ່ານລັດຖະມົນຕີກະຊວງປ້ອງກັນປະເທດພ້ອມຄະນະ ກໍໄດ້ເຂົ້າຮ່ວມຮັບຟັງການລາຍງານຕີລາຄາຜົນຂອງການຝຶກອົບຮົມຫັດແອບໃນຄັ້ງນີ້, ເຊິ່ງທ່ານພັນເອກ ອີວານ ຕາລາເຢບ ຜູ້ຊ່ວຍຜູ້ບັນຊາການທະຫານເຂດຕາເວັນອອກ ກອງທັບສະຫະພັນຣັດເຊຍ ໄດ້ລາຍງານໃຈຈໍພາບທີ່ບັນທຶກບາດກ້າວຈຳລອງເຂົ້າຕີ, ໂດຍຍົກໃຫ້ເຫັນຂີດຄວາມສາມາດຂອງນາຍ ແລະ ພົນທະຫານຝ່າຍລາວທີ່ໄດ້ຮັບການຝຶກ ແລະ ຖ່າຍທອດບົດຮຽນໃນການຝຶກອົບຮົມ ແລະ ເຫັນວ່ານາຍ ແລະ ພົນທະຫານກອງທັບປະຊາຊົນລາວຮັບຮູ້ທີ່ວ່ອງໄວ, ມີຄວາມເຂົ້າໃຈ ແລະ ມີຄວາມສາມາດໃນການສູ້ຮົບເພີ່ມຂຶ້ນ, ເພາະມີຄວາມເອົາໃຈໃສ່ຄົ້ນຄວ້າຮ່ຳຮຽນ, ໂດຍສະເພາະ ບັນດາບາດກ້າວ, ການນຳໃຊ້ອາວຸດ, ຍານພາຫະນະຕ່າງໆ, ລວມເຖິງການນຳໃຊ້ທາດລະເບີດ, ລະເບີດໝິ່ນ ແລະ ວິທີການຕິດຕັ້ງນຳໃຊ້ຄົບຖ້ວນ, ຮູ້ນຳໃຊ້ຍຸດທະວິທີໃນການສູ້ຮົບໃນພູມິປະເທດຕ່າງໆ, ໂດຍສະເພາະໃນເມືອງ, ຕຶກອາຄານ, ເຊິ່ງເປັນການຍົກລະດັບຄວາມສາມາດຂອງນາຍ ແລະ ພົນທະຫານ ກອງທັບປະຊາຊົນລາວ ໃຫ້ມີຄວາມຊຳນິຊຳນານ, ມີໄຫວພິບ, ມີຄວາມຄ່ອງແຄ້ວວ່ອງໄວ, ສາມາດເຂົ້າທຳລາຍ ແລະ ດັບສູນເປົ້າໝາຍຢ່າງແມ່ນຢຳ. ໃນໂອກາດນີ້, ທ່ານລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະ ຍັງໄດ້ຮ່ວມຊົມການຈັດວາງສະແດງອາວຸດຍຸດທະພັນ ທີ່ຝ່າຍກອງທັບສະຫະພັນຣັດເຊຍ ນຳມາຈັດວາງສະແດງ ແລະ ນຳໃຊ້ເຂົ້າໃນການຝຶກອົບຮົມຫັດແອບ, ຊ້ອມຮົບຕີພິເສດ ໄຕ້ຝຸ່ນ ແລະ ຊ້ອມຮົບຮ່ວມລາວ-ຣັດເຊຍ ດາໂຮ 2026 ໃນຄັ້ງນີ້ອີກດ້ວຍ. ນະຄອນຫຼວງວຽງຈັນຫາລືແຜນການປັບປຸງສ້ອມແປງເສັ້ນທາງສຸກເສີນກ່ອນລະດູຝົນ. ກອງປະຊຸມປຶກສາຫາລືກ່ຽວກັບແຜນການປັບປຸງສ້ອມແປງເສັ້ນທາງສຸກເສີນກ່ອນລະດູຝົນ 2026 ໄດ້ຈັດຂຶ້ນໃນວັນທີ 2 ມິຖຸນາ 2026 ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ໂດຍເປັນປະທານຮ່ວມຂອງທ່ານ ສີລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ທ່ານ ເດດສົງຄາມ ທຳມະວົງ ຮອງລັດຖະມົນຕີກະຊວງໂຍທາທິການຂົນສົ່ງ, ມີຫົວໜ້າກົມ, ຫົວໜ້າພະແນກໂຍທາທິການຂົນສົ່ງນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ເພື່ອຊອກເຫດຜົນຄວາມຈຳເປັນໃນການປັບປຸງສ້ອມແປງເສັ້ນທາງສຸກເສີນກ່ອນລະດູຝົນ 2026, ວຽກງານກອງທຶນທາງຜ່ານ, ຮ່າງແຜນການ, ສະເໜີຈຸດເສັ້ນທາງບຸລິມະສິດທີ່ຈະຕ້ອງຟື້ນຟູຮີບດ່ວນ, ໂດຍນຳໃຊ້ງົບປະມານກອງທຶນທາງການ, ສະເໜີວຽກງານສຸກເສີນທີ່ຍັງບໍ່ມີງົບປະມານ ຫຼື ຍັງບໍ່ທັນໄດ້ເອົາເຂົ້າແຜນ, ປຶກສາຫາລືເພື່ອສະເໜີໃຫ້ກະຊວງໂຍທາທິການຂົນສົ່ງ ພິຈາລະນາຮັບຮອງຊ່ວຍແຜນການສ້ອມແປງທາງປະຈຳປີ 2026 ແລະ ຜ່ານແຜນການສ້ອມແປງທາງປະຈຳປີ 2026 ເພີ່ມເຕີມ ເພື່ອຄວາມເປັນເອກະພາບ. ໃນກອງປະຊຸມ, ບັນດາທ່ານປະທານຄະນະກຳມະການປົກຄອງເມືອງເກົ້າເມືອງ ແລະ ພາກສ່ວນທີ່ກ່ຽວຂ້ອງ ກໍໄດ້ຜັດປ່ຽນການປະກອບຄຳຄິດຄຳເຫັນ ແລະ ຮັບຟັງທິດຊີ້ນຳຈາກປະທານຮ່ວມກອງປະຊຸມ. ສຳມະນາສາກົນພາຍໃຕ້ຂອບຮ່ວມມືແມ່ນ້ຳຂອງ, ແມ່ນ້ຳລ້ານຊ້າງ ເພື່ອຮ່ວມກັນແກ້ໄຂບັນຫາອາຊະຍາກຳຂ້າມຊາດ. ສະຖາບັນການຕ່າງປະເທດ ກະຊວງການຕ່າງປະເທດ ຈັດກອງປະຊຸມສຳມະນາສາກົນພາຍໃຕ້ຫົວຂໍ້ ຍົກລະດັບການເປັນຄູ່ຮ່ວມມື ເພື່ອຮ່ວມກັນແກ້ໄຂບັນຫາອາຊະຍາກຳຂ້າມຊາດ, ແນໃສ່ສ້າງປະຊາຄົມຮ່ວມຊະຕາກຳດຽວກັນ ໃຫ້ມີຄວາມປອດໄພ, ໝັ້ນຄົງ ແລະ ຈະເລີນຮຸ່ງເຮືອງ. ຈັດຂຶ້ນໃນອາທິດທີ່ຜ່ານມາຢູ່ທີ່ນະຄອນຫຼວງພະບາງ, ເຊິ່ງແມ່ນໜຶ່ງໃນໂຄງການທີ່ໄດ້ຮັບການສະໜັບສະໜູນຈາກກອງທຶນພິເສດແມ່ນ້ຳຂອງ, ແມ່ນ້ຳລ້ານຊ້າງ, ເປັນປະທານຂອງທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ມີຜູ້ເຂົ້າຮ່ວມຈາກບັນດາສະຖາບັນຄົ້ນຄວ້າ ແລະ ສະຖາບັນ ຄັງປັນຍາຈາກບັນດາປະເທດພາກພື້ນແມ່ນ້ຳຂອງ ກຳປູເຈຍ, ຈີນ, ມຽນມາ, ໄທ ແລະ ຫວຽດນາມ, ພາກສ່ວນທີ່ກ່ຽວຂ້ອງຈາກສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ກອງປະຊຸມມີຈຸດພິເສດແນໃສ່ການແລກປ່ຽນຄຳຄິດຄຳເຫັນ ແລະ ປຶກສາຫາລືກັນກ່ຽວກັບສະພາບບັນຫາອາຊະຍາກຳຂ້າມຊາດ ໂດຍລົງເລິກບັນຫາການຕົວະຕົ້ມ ແລະ ຫຼອກລວງຜ່ານທາງອອນລາຍ, ເຊິ່ງເປັນບັນຫາທີ່ພາກພື້ນແມ່ນ້ຳຂອງກຳລັງປະເຊີນໜ້າ ແລະ ເປັນສິ່ງທ້າທາຍໃນການແກ້ໄຂບັນຫາ, ສ້າງຄວາມເສຍຫາຍຢ່າງໃຫຍ່ຫຼວງໃຫ້ແກ່ຄວາມປອດໄພ, ຄວາມໝັ້ນຄົງ ແລະ ເສດຖະກິດຂອງບັນດາປະເທດແມ່ນ້ຳຂອງ ແລະ ຍັງຖືເປັນໄພຂົ່ມຂູ່ໃນການດຳລົງຊີວິດຂອງປະຊາຊົນ. ທ່ານປະທານກອງປະຊຸມຍັງໄດ້ຊີ້ໃຫ້ເຫັນເຖິງຜົນກະທົບຈາກບັນຫາອາຊະຍາກຳຂ້າມຊາດທີ່ນັບມື້ເພີ່ມທະວີຄວາມຮຸນແຮງຂຶ້ນ ແລະ ປາກົດຕົວໃນຫຼາຍຮູບແບບວິທີການ, ເຊິ່ງມັນໄດ້ຮຽກຮ້ອງໃຫ້ບັນດາປະເທດຮ່ວມມືກັນ, ໂດຍສະເພາະພາຍໃຕ້ສີ່ຂົງເຂດສຳຄັນຄື: ໜຶ່ງ, ການສ້າງລະບຽບກົດໝາຍ ແລະ ການແລກປ່ຽນຂໍ້ມູນຂ່າວສານລະຫວ່າງປະເທດ. ສອງ, ການພັດທະນາຂີດຄວາມສາມາດດ້ານວິຊາການ ແລະ ຊັບພະຍາກອນມະນຸດ. ສາມ, ການຍົກສູງຄວາມຮັບຮູ້ຂອງປະຊາຊົນ ແລະ ທັກສະດ້ານດິຈິຕອນ ແລະ ສີ່, ການເພີ່ມທະວີການຮ່ວມມືລະຫວ່າງພາກສ່ວນຕ່າງໆຢ່າງຮອບດ້ານ. ທ່ານໄດ້ເນັ້ນໜັກຕື່ມວ່າ ການຕ້ານອາຊະຍາກຳຂ້າມຊາດ ແມ່ນໜ້າທີ່ຮ່ວມກັນທີ່ຈຳເປັນ ເພື່ອຮັກສາຄວາມໝັ້ນຄົງ, ສະຖຽນລະພາບ ແລະ ຄວາມຈະເລີນຮຸ່ງເຮືອງຂອງພາກພື້ນ. ຜູ້ເຂົ້າຮ່ວມກອງປະຊຸມໄດ້ແລກປ່ຽນຄຳຄິດຄຳເຫັນກັນໃນດ້ານວິຊາການ ແລະ ເຫັນດີເປັນເອກະພາບກັນວ່າ ການຕົວະຕົ້ມ ແລະ ການຫຼອກລວງຜ່ານທາງອອນລາຍນັ້ນ ນັບມື້ນັບມີຄວາມຮຸນແຮງ, ແຜ່ລາມອອກສູ່ວົງກວ້າງ ແລະ ມີການຜັນແປໄປຕາມການພັດທະນາຂອງຍຸກສະໄໝ ກໍຄືການພັດທະນາຢ່າງກ້າວກະໂດດຂອງເຕັກໂນໂລຊີ, ໂດຍສະເພາະການນຳໃຊ້ປັນຍາປະດິດ AI ເຮັດໃຫ້ການຕິດຕາມແກ້ໄຂບັນຫາມີຄວາມຫຍຸ້ງຍາກ ແລະ ສັບສົນຂຶ້ນ. ໃນການແກ້ໄຂບັນຫາດັ່ງກ່າວ ຕ້ອງອາໄສການຮ່ວມມື ແລະ ເປັນເອກະພາບກັນຂອງທຸກພາກສ່ວນ, ບໍ່ວ່າຈະເປັນພາກລັດຖະບານ, ພາກທຸລະກິດ ແລະ ພາກປະຊາຊົນຂອງທຸກປະເທດ ເພື່ອຮ່ວມກັນສະກັດກັ້ນ, ຮັບມືແກ້ໄຂ ແລະ ປ້ອງກັນ ເພື່ອຫຼຸດຜ່ອນຜົນກະທົບຕໍ່ຄວາມໝັ້ນຄົງ, ລະບົບເສດຖະກິດ ແລະ ຊີວິດການເປັນຢູ່ຂອງປະຊາຊົນ. ເມືອງຫາດຊາຍຟອງ ລະດົມທຶນສ້າງຫ້ອງນ້ຳ ແລະ ເສັ້ນທາງເບຕົງໃຫ້ໂຮງໝໍເມືອງ. ຫ້ອງການສາທາລະນະສຸກ, ຫ້ອງວ່າການເມືອງຫາດຊາຍຟອງ, ນະຄອນຫຼວງວຽງຈັນ ຮ່ວມກັບຄະນະສົງ ຈັດກອງປະຊຸມປຶກສາຫາລືຄົ້ນຄວ້າກ່ຽວກັບແຜນພັດທະນາເສດຖະກິດສັງຄົມໃນຂົງເຂດສາທາລະນະສຸກ ເພື່ອສືບຕໍ່ຈັດຕັ້ງປະຕິບັດໂຄງການກໍ່ສ້າງຫ້ອງນ້ຳຄົນເຈັບ ແລະ ສ້າງທາງຄອນກຣີດສຳລັບຄົນຍ່າງຢູ່ພາຍໃນໂຮງໝໍເມືອງ ທີ່ຖືກຈັດຕັ້ງປະຕິບັດມາກ່ອນໜ້ານັ້ນ, ແຕ່ຍັງບໍ່ທັນສຳເລັດ ເນື່ອງຈາກຂາດງົບປະມານ, ຈຶ່ງເຮັດໃຫ້ການກໍ່ສ້າງນັ້ນບໍ່ເປັນໄປຕາມຄາດໝາຍ, ເຖິງວ່າໃນຜ່ານມາຈະໄດ້ຮັບການລະດົມທຶນຈາກຜູ້ປະກອບການ, ນັກທຸລະກິດ ແລະ ມວນຊົນ ໂດຍມີສ່ວນຮ່ວມ ແລະ ມີເຄົ້າຫຼັກ ໂດຍພະອາຈານ ແລະ ຄະນະສົງເປັນເຈົ້າການຮ່ວມກໍຕາມ, ແຕ່ກໍຍັງເຮັດໃຫ້ການກໍ່ສ້າງນັ້ນຍັງບໍ່ທັນສຳເລັດ. ສາເຫດຍ້ອນລາຄາສິນຄ້າ, ວັດສະດຸ ແລະ ມູນຄ່າການກໍ່ສ້າງກໍມີລາຄາສູງໄປຕາມກັນ. ສະນັ້ນ, ຫ້ອງການສາທາລະນະສຸກ ແລະ ຫ້ອງວ່າການເມືອງຫາດຊາຍຟອງ ຈຶ່ງໄດ້ຮ່ວມກັບຄະນະສົງ ອົງການພຸດທະສາສະໜາສຳພັນລາວ ເມືອງຫາດຊາຍຟອງ ໄດ້ຈັດກອງປະຊຸມຂຶ້ນ ເພື່ອສືບຕໍ່ຫາລືຄົ້ນຄວ້າກ່ຽວກັບທຶນຮອນ ແລະ ນຳໄປຈັດຕັ້ງປະຕິບັດໂຄງການໃຫ້ສຳເລັດພາຍໃນເດືອນສິງຫາ 2026 ໂດຍກອງປະຊຸມຈັດຂຶ້ນໃນວັນທີ 28 ພຶດສະພາ 2026 ທີ່ຜ່ານມາ ຢູ່ສະໂມສອນປົກຄອງເມືອງຫາດຊາຍຟອງ ໂດຍມີພະອາຈານ ບຸນສີ ແສນສຸນທອນ ປະທານອົງການພຸດທະສາສະໜາເມືອງຫາດຊາຍຟອງ, ທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ, ທ່ານ ບົວໄຊ ລຸນນະວົງສາ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ, ຜູ້ປະກອບການທຸລະກິດມວນຊົນຕ່າງໆ ແລະ ຈັດຕັ້ງບ້ານເຂົ້າຮ່ວມ. ທ່ານ ດຣ. ແສງທິບ ໄຊຍະສານ ຫົວໜ້າຫ້ອງການສາທາລະນະສຸກເມືອງຫາດຊາຍຟອງ ໄດ້ລາຍງານຕໍ່ຄວາມຄືບໜ້າໂຄງການກໍ່ສ້າງຫ້ອງນ້ຳຄົນເຈັບ ແລະ ເສັ້ນທາງເບຕົງຄົນຍ່າງໃນໂຮງໝໍ, ໂດຍບອກວ່າ ການກໍ່ສ້າງຫ້ອງນ້ຳຄົນເຈັບຂອງໂຮງໝໍເມືອງຫາດຊາຍຟອງ ເພື່ອໃຫ້ໄດ້ມາດຕະຖານສາກົນຕາມຫຼັກ 5 ດີ 1 ພໍໃຈ ທີ່ກະຊວງສາທາລະນະສຸກໄດ້ວາງອອກ ແລະ ໄດ້ສ້າງທັງໝົດ 10 ຫ້ອງ, ໃນນັ້ນມີຫ້ອງນ້ຳຍິງສາມຫ້ອງ, ຫ້ອງນ້ຳຊາຍສາມຫ້ອງ, ຫ້ອງນ້ຳຄົນພິການ, ຫ້ອງນ້ຳແມ່ມານ, ຫ້ອງອາບຍິງຊາຍໜຶ່ງຫ້ອງ, ໄດ້ເລີ່ມກໍ່ສ້າງໂດຍບໍລິສັດຜູ້ຮັບເໝົາ ວັນທີ 20 ມັງກອນ 2026 ເປັນຕົ້ນມາ, ມູນຄ່າການກໍ່ສ້າງ 350,376,000 ກີບ, ໂດຍພາຍໃຕ້ການປະຕິບັດສັນຍາຂອງຜູ້ຮັບເໝົາ ແລະ ເຕັກນິກການກໍ່ສ້າງທີ່ມີມາດຕະຖານ ແລະ ຕາມງົບປະມານທີ່ໄດ້ຈາກການລະດົມທຶນ, ໂດຍທາງຄະນະຮັບຜິດຊອບແມ່ນໄດ້ເອົາໃຈໃສ່ ນຳພາຊີ້ນຳປະຕິບັດຕາມແຜນການຢ່າງລະອຽດ, ບົນພື້ນຖານຄວາມໂປ່ງໃສ, ໄດ້ມາດຕະຖານ, ປະຢັດ ແຕ່ມີຄຸນນະພາບ. ສ່ວນການກໍ່ສ້າງນັ້ນ ແມ່ນປະຕິບັດຕາມໄລຍະທີ່ກຳນົດ, ປັດຈຸບັນສຳເລັດແລ້ວ 90 ສ່ວນຮ້ອຍ. ສ່ວນໜ້າວຽກທີ່ຍັງຄົງຄ້າງ ເດີນສາຍລະບົບໄຟຟ້າ, ຕົບແຕ່ງ ແລະ ລວມມູນຄ່າສ້າງທັງໝົດ 117,853,000 ກີບ, ແຕ່ຖ້າອີງໃສ່ງົບປະມານຍັງບໍ່ທັນພຽງພໍ. ສະນັ້ນ, ເພື່ອຕອບສະໜອງໃຫ້ໄດ້ຕາມຄວາມສະດວກໃຫ້ກັບປະຊາຊົນ ກໍຄືຄົນເຈັບທີ່ມາໃຊ້ບໍລິການປິ່ນປົວຢູ່ພາຍໃນໂຮງໝໍທີ່ໄດ້ຮັບການບໍລິການທີ່ເພິ່ງພໍໃຈ. ສ່ວນການກໍ່ສ້າງທາງເບຕົງມີຄວາມຍາວ 80 ແມັດ, ກວ້າງ 5.7 ແມັດ ແລະ ມີຄວາມໜາ 15 ຊັງຕີແມັດ. ສຳລັບຄົນຍ່າງຍາວ 52 ແມັດ, ກວ້າງ 1.4 ແມັດ, ລວມມູນຄ່າການກໍ່ສ້າງ 227 ລ້ານກີບ. ພ້ອມນີ້ໃນກອງປະຊຸມ ພາກສ່ວນທຸລະກິດ ແລະ ມວນຊົນຕ່າງໆ ຍັງໄດ້ໃຫ້ຄວາມສຳຄັນຕໍ່ວຽກງານດັ່ງກ່າວ ແລະ ໄດ້ພ້ອມກັນມອບເງິນລະດົມທຶນ ເພື່ອປະກອບສ່ວນສືບຕໍ່ຊ່ວຍສ້າງຫ້ອງນ້ຳຄົນເຈັບ ແລະ ສ້າງທາງເບຕົງຄົນຍ່າງໃນໂຮງໝໍນັ້ນໃຫ້ສຳເລັດໂດຍໄວ ແລະ ລວມຍອດເງິນທີ່ໄດ້ຮັບຈາກການລະດົມໃນຄັ້ງນີ້ມີທັງໝົດ 113,500,000 ກີບ. ສຳມະນາວິທະຍາສາດກ່ຽວກັບສະພາບການສາກົນ ແລະ ວຽກງານການທູດ. ກອງປະຊຸມສຳມະນາວິທະຍາສາດພາຍໃຕ້ຫົວຂໍ້ ສະພາບການສາກົນໃນປັດຈຸບັນ, ວຽກງານການທູດເສດຖະກິດ ແລະ ສາຍພົວພັນລາວ-ຫວຽດນາມ ແລະ ລາວ-ຈີນ ຈັດຂຶ້ນໃນເມື່ອບໍ່ດົນມານີ້ ຢູ່ທີ່ສຳນັກງານຄະນະພົວພັນຕ່າງປະເທດສູນກາງພັກ ເພື່ອເປັນການຄຳນັບຮັບຕ້ອນ ແລະ ການສະເຫຼີມສະຫຼອງວັນສຳຄັນທາງປະຫວັດສາດຂອງພັກຂອງຊາດ ແລະ ວັນສ້າງຕັ້ງຄະນະພົວພັນຕ່າງປະເທດສູນກາງພັກຄົບຮອບ 43 ປີ ພາຍໃຕ້ການເປັນປະທານຂອງສະຫາຍ ສິງຫານະຄອນ ສີຫາລາດ ປະທານຄະນະບໍລິຫານງານກຳມະບານຄະນະພົວພັນຕ່າງປະເທດສູນກາງພັກ, ຫົວໜ້າຫ້ອງການຄະນະພົວພັນຕ່າງປະເທດສູນກາງພັກ, ພ້ອມດ້ວຍອະດີດນັກການທູດຈາກສະໂມສອນນັກການທູດລາວ, ກະຊວງການຕ່າງປະເທດ, ພະນັກງານສະມາຊິກສາມອົງການຈັດຕັ້ງມະຫາຊົນຂອງຄະນະພົວພັນຕ່າງປະເທດສູນກາງພັກເຂົ້າຮ່ວມ. ຈຸດປະສົງໃນຄັ້ງນີ້ ເພື່ອພ້ອມກັນຄົ້ນຄວ້າ, ປຶກສາຫາລື ແລະ ແລກປ່ຽນກ່ຽວກັບສະພາບການສາກົນທີ່ມີການຜັນແປຢ່າງສະຫຼັບຊັບຊ້ອນ, ຄາດຄະເນໄດ້ຍາກ ແລະ ສິ່ງທ້າທາຍຕ່າງໆ, ເຊິ່ງຈະສົ່ງຜົນກະທົບຕໍ່ພາກພື້ນກໍຄື ສາທາລະນະລັດປະຊາທິປະໄຕປະຊາຊົນລາວໃນຕໍ່ໜ້າ. ຍ້ອນແນວນັ້ນ, ບັນດານັກວິທະຍາກອນໄດ້ຍົກສູງຄວາມຮັບຜິດຊອບການເມືອງ ຕາມຄຳຂວັນຄະນະພົວພັນຕ່າງປະເທດສູນກາງພັກ ກໍຄື ຄິດເລິກ, ເບິ່ງໄກ, ໄປຖືກ, ວຽກງານການຕ່າງປະເທດ ມີບົດບາດສຳຄັນໃນການເສີມຂະຫຍາຍສາຍພົວພັນລາວ-ຫວຽດນາມ ແລະ ລາວ-ຈີນ, ສ້າງທັດສະນະຫຼັກໝັ້ນຕາມແນວທາງການຕ່າງປະເທດຂອງພັກ, ຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ພ້ອມທັງໂຄສະນາຊຸກຍູ້ການສ້າງເສດຖະກິດສັງຄົມຂອງປະເທດເຮົາ. ໃນກອງປະຊຸມ, ສະຫາຍ ຍົງ ຈັນທະລັງສີ ຮອງປະທານສະໂມສອນນັກການທູດ ສະຖາບັນການຕ່າງປະເທດ ໄດ້ບັນຍາຍ ແລະ ແລກປ່ຽນໃນຫົວຂໍ້ ສະພາບການສາກົນໃນປັດຈຸບັນ ແລະ ທ່າອ່ຽງໃນຕໍ່ໜ້າ, ກາລະໂອກາດ, ສິ່ງທ້າທາຍຕໍ່ພາກພື້ນ ແລະ ຕໍ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ຈາກນັ້ນສະຫາຍ ອາເລັກ ວິໄລ ສຸກຈະເລີນ ຮອງຫົວໜ້າກົມອາຊີປາຊີຟິກ ແລະ ອາຟຣິກາ ຄະນະພົວພັນຕ່າງປະເທດສູນກາງພັກ ໄດ້ຂຶ້ນບັນຍາຍໃນຫົວຂໍ້ ໝາກຜົນຂອງການພົວພັນຮ່ວມມືລາວ-ຫວຽດນາມ, ລາວ-ຈີນ ແລະ ສະຫາຍນາງ ວິໄລລັກ ແສນດວງເດດ ຮອງຫົວໜ້າກົມເສດຖະກິດ ກະຊວງການຕ່າງປະເທດ ກໍໄດ້ບັນຍາຍໃນຫົວຂໍ້ ການທູດເສດຖະກິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຫຼັງຈາກນັ້ນ ຜູ້ເຂົ້າຮ່ວມກອງປະຊຸມກໍໄດ້ແລກປ່ຽນຄຳຄິດຄຳເຫັນຮ່ວມກັນຢ່າງກວ້າງຂວາງ, ເຊິ່ງເປັນການສ້າງຄວາມຮັບຮູ້, ຄວາມເຂົ້າໃຈຢ່າງເລິກເຊິ່ງໃຫ້ແກ່ຜູ້ທີ່ໄດ້ເຂົ້າຮ່ວມ, ກໍຄືສະມາຊິກພັກ, ພະນັກງານພາຍໃນຄະນະພົວພັນຕ່າງປະເທດສູນກາງພັກ. ກອງປະຊຸມຍັງໄດ້ດຳເນີນໄປດ້ວຍບັນຍາກາດທີ່ຄຶກຄື້ນ ແລະ ເຕັມໄປດ້ວຍການປຶກສາຫາລືທີ່ເປັນປະໂຫຍດ. ຜ່ານການດຳເນີນກອງປະຊຸມເປັນເວລາເຄິ່ງວັນ, ກອງປະຊຸມໄດ້ຕີລາຄາສູງເຖິງຜົນສຳເລັດກອງປະຊຸມໃນຄັ້ງນີ້ ແລະ ໄດ້ປິດລົງຢ່າງຈົບງາມໃນຕອນທ່ຽງຂອງວັນດຽວກັນ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ອິນໂດເນເຊຍສົ່ງເສີມການກວດສຸຂະພາບໂດຍບໍ່ເສຍຄ່າ. ກະຊວງສາທາລະນະສຸກອິນໂດເນເຊຍໄດ້ເປີດເຜີຍວ່າ ໄດ້ຂະຫຍາຍໂຄງການກວດສຸຂະພາບໂດຍບໍ່ເສຍຄ່າ, ລວມທັງການກວດຫາພະຍາດມະເຮັງລຳໄສ້ໃຫຍ່, ມະເຮັງຮູທະບານ ສຳລັບກຸ່ມທີ່ມີຄວາມສ່ຽງ ໃນຜູ້ທີ່ມີອາຍຸ 45 ປີຂຶ້ນໄປ. ກະຊວງສາທາລະນະສຸກອິນໂດເນເຊຍໄດ້ກ່າວກັບສື່ມວນຊົນຕື່ມວ່າ, ວິທີການປະຕິບັດງານຫຼາຍຂັ້ນຕອນ ເລີ່ມຕົ້ນດ້ວຍການໃຊ້ແບບສອບຖາມ ການກວດຫາມະເຮັງລຳໄສ້ໃຫຍ່ ແລະ ຮູທະບານ ໃນພາກພື້ນອາຊີປາຊີຟິກ, ຕາມດ້ວຍການກວດຮູທະວານດ້ວຍລະບົບດິຈິຕອນ ແລະ ການກວດເລືອດໃນອາຈົມສຳລັບບຸກຄົນທີ່ມີຄວາມສ່ຽງສູງ. ທັງນີ້, ມະເຮັງລຳໄສ້ໃຫຍ່ ແລະ ຮູທະບານ ຖືເປັນສິ່ງທ້າທາຍດ້ານສາທາລະນະສຸກຂອງອິນໂດເນເຊຍ, ຍ້ອນວ່າຄົນເຈັບສ່ວນໃຫຍ່ໃນປັດຈຸບັນມັກເຂົ້າມາປິ່ນປົວເມື່ອພະຍາດດັ່ງກ່າວຢູ່ໃນໄລຍະຮຸນແຮງແລ້ວ ແລະ ເປັນມະເຮັງທີ່ພົບຫຼາຍທີ່ສຸດອັນດັບທີ 4 ໃນອິນໂດເນເຊຍ, ທັງຍັງເປັນສາເຫດອັນດັບທີ 5 ຂອງການເສຍຊີວິດທີ່ກ່ຽວຂ້ອງກັບມະເຮັງຂອງອິນໂດເນເຊຍ, ເຊິ່ງເຮັດໃຫ້ມີຜູ້ເສຍຊີວິດຫຼາຍກວ່າ 19,000 ຄົນຕໍ່ປີ. ປະຊາຄົມສາກົນເລັ່ງການຊ່ວຍເຫຼືອກົງໂກຕ້ານພະຍາດອີໂບລາ. ຄວາມສ່ຽງພະຍາດລະບາດອີໂບລາລະບາດເກີນລະດັບຄວບຄຸມຢູ່ສາທາລະນະລັດກົງໂກ, ສາມເສົາຄ້ຳໃຫຍ່ຂອງລະບົບຮັບມືມະນຸດສະທຳສາກົນ, ລວມມີກອງທຶນເພື່ອເດັກຂອງປະຊາຄົມອົງການອະນາໄມໂລກ ແລະ ສະຫະພາບເອີຣົບ ໄດ້ເພີ່ມລະດັບຄວາມໄວໃນການຊ່ວຍເຫຼືອໂດຍດ່ວນ ໃນສະພາບຈຳນວນຜູ້ຕິດເຊື້ອໄວຣັສອີໂບລາລື່ນກາຍຕົວເລກ 120 ຄົນ ແລະ ສືບຕໍ່ເພີ່ມຂຶ້ນ. ອົງການອະນາໄມໂລກໄດ້ເລີ່ມເຄື່ອນໄຫວການຮັບມືໂດຍດ່ວນໃນລະດັບສູງສຸດ ແລະ ເລີ່ມຂົນສົ່ງເຄື່ອງຊ່ວຍເຫຼືອມະນຸດສະທຳດ້ວຍທາງການບິນໄປຍັງກົງໂກ. ໃນການຊ່ວຍເຫຼືອຄັ້ງນີ້ລວມມີເຄື່ອງປ້ອງກັນ, ພະນັກງານການແພດ, ຢາ, ອຸປະກອນເຮັດອະນາໄມ ແລະ ອຸປະກອນການແພດທີ່ຈຳເປັນ, ແນໃສ່ສະກັດກັ້ນການແຜ່ລະບາດ. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 3 ມິຖຸນາ 2026. ຄວາມກົດດັນຕ່ຳຂອງອາກາດຮ້ອນມີກຳລັງປານກາງ ຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຮ້ອນຂຶ້ນຕື່ມອີກ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດຢູ່ໃນແຕ່ລະພາກ. ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ ອຸນຫະພູມ 18 ອົງສາ ຫາ 29 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງສ່ວນ, ເນື້ອທີ່ການປົກຄຸມຂອງຝົນກວມ 15 ສ່ວນຮ້ອຍ. ແຂວງຫົວພັນ ອຸນຫະພູມ 23 ອົງສາ ຫາ 31 ອົງສາ, ມີເຝື້ອປົກຄຸມໜາແໜ້ນ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 15 ສ່ວນຮ້ອຍ. ແຂວງຊຽງຂວາງ ອຸນຫະພູມ 21 ຫາ 29 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 10 ສ່ວນຮ້ອຍ. ແຂວງອຸດົມໄຊ ອຸນຫະພູມ 22 ຫາ 32 ອົງສາ, ມີເຝືອປົກຫຸ້ມເປັນບາງສ່ວນ. ແຂວງບໍ່ແກ້ວ, ອຸນຫະພູມ 25 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 50 ສ່ວນຮ້ອຍ. ແຂວງຫຼວງນ້ຳທາ, ອຸນຫະພູມ 22 ຫາ 33 ອົງສາ, ມີເຝືອປົກຫຸ້ມເປັນບາງສ່ວນ. ແຂວງຫຼວງພະບາງ, ອຸນຫະພູມ 25 ຫາ 34 ອົງສາ, ມີເຝືອປົກຫຸ້ມເປັນບາງສ່ວນ. ແຂວງໄຊຍະບູລີ, ອຸນຫະພູມ 25 ຫາ 34 ອົງສາ, ມີເຝືອປົກຫຸ້ມເປັນບາງສ່ວນ. ນະຄອນຫຼວງວຽງຈັນ, ອຸນຫະພູມ 25 ຫາ 33 ອົງສາ, ມີເຝືອປົກຫຸ້ມເປັນບາງສ່ວນ, ມີຝົນຕົກ, ຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 40 ສ່ວນຮ້ອຍ. ພາກກາງ, ແຂວງໄຊສົມບູນ, ອຸນຫະພູມ 21 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 15 ສ່ວນຮ້ອຍ. ແຂວງວຽງຈັນ, ອຸນຫະພູມ 26 ຫາ 33 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 20 ສ່ວນຮ້ອຍ. ແຂວງບໍລິຄຳໄຊ, ອຸນຫະພູມ 24 ຫາ 33 ອົງສາ, ມີຝົນຕົກ, ຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນກວມ 50 ສ່ວນຮ້ອຍຂອງພາກ. ແຂວງຄຳມ່ວນ, ອຸນຫະພູມ 23 ຫາ 33 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 40 ສ່ວນຮ້ອຍ. ແຂວງສະຫວັນນະເຂດ, ອຸນຫະພູມ 28 ຫາ 33 ອົງສາ, ມີຝົນຕົກ, ຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນກວມ 50 ສ່ວນຮ້ອຍຂອງພາກ. ພາກໃຕ້, ແຂວງຈຳປາສັກ, ອຸນຫະພູມ 25 ຫາ 33 ອົງສາ, ມີຝົນຕົກ, ຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ. ແຂວງສາລະວັນ, ອຸນຫະພູມ 26 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 50 ສ່ວນຮ້ອຍຂອງພາກ. ແຂວງເຊກອງ, ອຸນຫະພູມ 26 ຫາ 33 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 50 ສ່ວນຮ້ອຍຂອງພາກ. ແຂວງອັດຕະປື, ອຸນຫະພູມ 25 ຫາ 33 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 50 ສ່ວນຮ້ອຍຂອງພາກ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດພຽງເທົ່ານີ້. ແສງຄຳ ຈັນທະວົງ ອ່ານ. ສະບາຍດີ. ມາເພື່ອນເອີຍ ເພື່ອນຍິງ ເພື່ອນຊາຍທັງຫຼາຍ ມາຊ່ວຍກັນຂະຫຍາຍ. ໂອ້ ລູກແມ່ຄືອາລົມດີແທ້ ລ້າງອຸລ້າງໄຫ ອະນາໄມເຮືອນຊານ. ອາລົມດີແທ້ ແນວໄດ້ປະຕິບັດ 5 ປ ທີ່ແມ່ເຄີຍບອກຫັ້ນເດ. ໃສ ໃຫ້ແມ່ເບິ່ງດູ ສະອາດດີບໍ່? ຫື ລູກບໍ່ໄດ້ຜັດ ໄດ້ຖູ ກ່ອນຖອກນ້ຳອອກແມ່ນບໍ່? ໂດຍແມ່ ລູກມີແຕ່ຖອກນ້ຳເກົ່າອອກຊື່ໆ ແລະ ກຳລັງຈະເປີດນ້ຳໃສ່ໃໝ່. ບໍ່ໄດ້ເດ້ລູກ ມັນບໍ່ສະອາດ. ລູກຕ້ອງໄດ້ຜັດຖູສາກ່ອນ ແລ້ວຈຶ່ງຖອກນ້ຳອອກຈາກອຸຈາກໄຫ ມັນຈຶ່ງຈະສະອາດ ເພາະວ່າມັນອາດຈະຍັງມີໄຂ່ຍຸງລາຍຕິດຢູ່ ແລະ ເມື່ອເວລາເອົານ້ຳໃສ່ໃໝ່ ໄຂ່ຍຸງກໍຈະຍັງສາມາດແຕກເປັນຍຸງມາກັດເຮົາອີກໄດ້. ໂອ້ ແມ່ນຫວາແມ່ ແນວລູກບໍ່ຮູ້ເດ. ຄັນຊັ້ນລູກຈະລ້າງໄຫໃໝ່ກ່ອນເດີ. ເລື່ອງພະຍາດໄຂ້ຍຸງ. ແມ່ນແລ້ວ, ຜ່ານການສຳຫຼວດ ແລະ ທົດລອງຂອງສູນໄຂ່ຍຸງແມ່ກາຝາກ ແລະ ແມງໄມ້, ເພິ່ນໄດ້ບອກວ່າ ໄຂ່ຂອງຍຸງລາຍນີ້ສາມາດຕິດຢູ່ນຳພາຊະນະ ເຊິ່ງເຮົາບໍ່ສາມາດເຫັນດ້ວຍຕາເປົ່າ ແລະ ມີຄວາມທົນທານເຖິງ 8 ຫາ 10 ເດືອນໃນພາຊະນະທີ່ບໍ່ມີນ້ຳ. ແຕ່ຖ້ານຳພາຊະນະດັ່ງກ່າວມາໃສ່ນ້ຳອີກ, ໄຂ່ຂອງຍຸງລາຍກໍຈະສາມາດແຕກອອກເປັນໜອນນ້ຳ ແລະ ກາຍເປັນຍຸງລາຍໄດ້ອີກພາຍໃນ 2 ມື້. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ ກະຊວງສາທາລະນະສຸກ.